ສະບາຍດີ ສະບາຍດີພີ່ນ້ອງທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດເດີ. ເຊິ່ງວ່າມື້ນີ້ເຮົາກໍມາແກ້ງກະເບົາເນາະພີ່ນ້ອງເນາະ, ມາເບິ່ງບັນຍາກາດງາມໆ ແລ້ວກໍຢູ່ໃກ້ກັບຝັ່ງໄທນຳພີ່ນ້ອງ. ເຊິ່ງວ່າເຮົາເດີນທາງມານຳກັນມື້ນີ້ກໍມີຫຼາຍຄົນເນາະພີ່ນ້ອງ, ເຊິ່ງວ່າມີປ້າມາແຕ່ວຽງຈັນທີ່ເຮົາເຄີຍພານ້ອງນຸ້ຍໄປສຳພາດງານເນາະ, ເພິ່ນມາຢ້ຽມຢາມເຮົາ ເຮົາກໍເລີຍມີໂອກາດພາເພິ່ນມາທ່ຽວມື້ນີ້ເນາະ. ເຊິ່ງວ່າເພິ່ນກໍມາຫຼາຍມື້ແລ້ວ, ປ້າມຸ້ຍເຮົາກໍໄດ້ເຈີເພິ່ນນຳພີ່ນ້ອງ. ໄປ ມາເບິ່ງນຳກັນເລີຍ. ນີ້ແຫຼະ ປ້າຂອງປ້າມຸ້ຍ. 10,000 ກີບ. ຄ່າ ໂດຍ ໂອເຄ ໄປ ບັດນີ້ເຮົາຊິຈັບໃຫ້ຊຸມເຈົ້າບັດນີ້. ນີ້ ຕອນນີ້ເພິ່ນຍັງມາເກັບຄ່າປີ້ລົດເນາະພີ່ນ້ອງ. ສະບາຍດີ ສະບາຍດີ. ນີ້ ອັນນີ້ແຫຼະປ້າທີ່ມາແຕ່ວຽງຈັນພີ່ນ້ອງ. ກິນໝາກມ່ວງ ໄປ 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 ໄປ. ນີ້ ແລ້ວກະມີແມ່ອ້າຍຕົ້ນ ແລ້ວກະອ້າຍຕົ້ນກ້າມາເນາະ. ອັນນີ້ກະຄຸນລຸງທີ່ມາແຕ່ວຽງຈັນ. ສະບາຍດີ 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 ສະບາຍດີ. ໂດຍ ວັນນີ້ມາວຽງຈັນ ມາວຽງຈັນ ແກ້ງກະເບົາ ແກ້ງກະເບົາ. ຄັນຢາກກິນໝູ ຄັນຢາກກິນໝູຫັນກໍມີເດີ. ເດ ປ້າຍແກ້ງກະເບົາເນາະພີ່ນ້ອງ. ບັດນີ້ເຮົາຊິຕຽມໂຕລົງໄປລຸ່ມເນາະ ໄປນັ່ງຢູ່ລຸ່ມຕູບ. ປ້າມຸ້ຍຊິຖ່າຍວິວງາມໆໃຫ້ພີ່ນ້ອງເບິ່ງເດີ. ນີ້ ຕອນນີ້ເຮົາກຳລັງຊິລົງໄປລຸ່ມເນາະ, ຂໍອະນຸຍາດລົງໄປລຸ່ມກ່ອນເດີພີ່ນ້ອງ. ຕອນນີ້ເຮົາກຳລັງລົງມາລຸ່ມແລ້ວເນາະພີ່ນ້ອງເນາະ, ເຊິ່ງວ່າຮ້ານຕູ້ເພິ່ນກໍມີຫຼາຍຮ້ານ ແຕ່ວ່າເພິ່ນເປີດສຽງເພງເດີ. ປ້າມຸ້ຍອາດຈະບໍ່ໄດ້ເວົ້າ ຫຼືວ່າອັນໃດ ມີແຕ່ຊິຖ່າຍວິວໃຫ້ພີ່ນ້ອງເບິ່ງນຳກັນ. ນີ້ຮ້ານຄ້າຂອງເພິ່ນເນາະ. ພີ່ນ້ອງ ເພິ່ນກໍມີຫຼາຍຕູບນະ, ມີຕູບໃຫ້ເຊົ່າເນາະ ແລ້ວກໍມີວົງດົນຕີນຳພີ່ນ້ອງນີ້. ແລະຕອນນີ້ກໍມີຄົນລ່ອງເຮືອນຳເນາະພີ່ນ້ອງ. ດີ ສຽງເພງກຳລັງມາແຮງເນາະພີ່ນ້ອງເນາະ. ນີ້ ນີ້ພີ່ນ້ອງ ຕອນນີ້ເຮົາກໍຮອດຮ້ານຄ້າແລ້ວເນາະ. ຮ້ານຂອງເພິ່ນກໍຈະມີຂາຍຫຼາຍຢ່າງເລີຍ, ມີລູກຊີ້ນຮອດດອກໜຶ່ງ. ຕອນນີ້ເຮົາກຳລັງຊິເລືອກຕູບ. ແມ່ສາຄອນກຳລັງຖ່າຍຮູບຢູ່ພີ່ນ້ອງ. ພີ່ນ້ອງ ຕອນນີ້ກະເຮົາຂຶ້ນມາແຕ່ນັ່ງຢູ່ຕູບແລ້ວເນາະ, ເຊິ່ງວ່າຄົນທີ່ມາມື້ນີ້ກະບໍ່ຫຼາຍປານໃດ ເພາະວ່າມີປະມານສາມສີ່ຕູບນີ້ແຫຼະເນາະພີ່ນ້ອງ. ຕອນນີ້ເຮົາກໍຊິເດີນທາງກັບກ່ອນ ເພາະວ່າອາຫານຢູ່ນີ້ກະແຊບນະພີ່ນ້ອງ, ແນະນຳ ແລ້ວກະຝາກຮ້ານເລີຍເນາະ, ຮ້ານທີ່ເພິ່ນຂາຍຢູ່ນີ້ແຫຼະ ມີແຕ່ຮ້ານແຊບໆ ກະພໍກິນຢູ່ເນາະ, ຕຳໝາກຫຸ່ງ ຫຼືວ່າຕຳໝີ່ ຫຼືວ່າປາເຜົາເນາະ. ປາເຜົາເພິ່ນເຜົາແບບໃສ່ກະພຸຍນີ້ ໃສ່ໂອ່ງພີ່ນ້ອງ ແບບຄັກເນາະ. ເຮົາກໍໄດ້ລອງກິນແບບໃສ່ໂອ່ງແບບນີ້, ປົກກະຕິເຮົາຊິໄດ້ກິນແບບວ່າປີ້ງ ແລ້ວກໍໂຮຍເກືອຫຼາຍໆເນາະ. ອັນນີ້ປາເຜົາໃສ່ໂອ່ງຄືແບບສຸດຍອດເລີຍພີ່ນ້ອງ. ອາຫານກໍພໍກິນເນາະພີ່ນ້ອງ, ແບບກໍວ່ອງໄວອີກເນາະ, ແບບວ່າກໍບໍ່ຊ້າເນາະ, ແບບວ່າສັ່ງປະມານ 5 ນາທີ ຫຼື 10 ນາທີກໍໄດ້ແລ້ວເນາະ. ແບບວ່າອາຫານກໍແຊບ ບໍລິການດີ. ແມ່ທີ່ເພິ່ນມາແຕ່ວຽງຈັນ ເພິ່ນເວົ້າວ່າບໍລິການດີນະ, ເພິ່ນປະທັບໃຈຫຼາຍນະພີ່ນ້ອງ, ດີໃຈທີ່ໄດ້ມາເນາະ. ແລ້ວກະຕອນນີ້ແມ່ສາຄອນກັບເອື້ອຍລອຍຍັງບໍ່ທັນຂຶ້ນມາ, ມີແຕ່ຊຸມເຮົາຂຶ້ນມາຖ້າເນາະ, ເພາະວ່າຊຸມເພິ່ນເປັນຄົນມັກຖ່າຍຮູບ ຍັງຖ່າຍຮູບຖ້າ. ດຽວຊຸມເຮົາກໍມານັ່ງຖ້າເພິ່ນຢູ່ນີ້ແຫຼະເນາະພີ່ນ້ອງ. ໄວ້ໄປເຈີກັນຕອນເອື້ອຍລອຍກັບແມ່ສາຄອນມາເດີ. ນີ້ສອງເຖົ້າກຳລັງຂຶ້ນມາພີ່ນ້ອງ ຟັງເບິ່ງວ່າຊິຈົມເມື່ອຍບໍ່. ເປັນຈັ່ງໃດ ຍ່າງຂຶ້ນມາເມື່ອຍຢູ່ບໍ່? ຈົນຊິຕາຍ. ໂອ້ແມ່ ນ້ຳຫັກຢາຕົວນີ້ນະ. ໄດ້ຕຸຕີດອີກ ຕຸຕີດເດີນີ້ ເດ້ຕຸຕີດພີ່ນ້ອງ. ຈອກເທົ່າໃດແມ່? 5,000. ເອີ ກໍພໍກິນຢູ່ເນາະ. ໂອ້ຍ ເຮົາຊິເພີ່ມຄວາມເປັນຫວັດອີກແລ້ວ. ມາຊີມນຳກັນພີ່ນ້ອງ ຕຸຕີດ ນີ້ສີສັນ. ຕົ້ນກ້າກໍເປັນໄອຮອກໆແລ້ວ. ນີ້ເຮົາຊິຕຽມເມືອແລ້ວບັດນີ້ເນາະ ເພາະວ່າຂຶ້ນມາແລ້ວ. ແມ່ສະຄອຍັງບໍ່ຍອມຢາກເມືອພີ່ນ້ອງ. ບໍ່ແມ່ນນົມໃສ່ເນາະ. ແບບມື້ນີ້ຊິເຈັບອະບິດານອີກແລ້ວ. ປ້ອນແມ່ແດ່ ປ້ອນແມ່ແດ່. ບ້ານປ້າມຸ້ຍນະເອີ້ນຕຸຕີດ ບ້ານພີ່ນ້ອງເອີ້ນຫຍັງເນາະ? ແຕ່ວ່າຢູ່ວຽງກໍຊິເອີ້ນແຕກຕ່າງກັນອີກ. ຢູ່ວຽງນະເອີ້ນນ້ຳແຂງໃສ ຢູ່ໄຊໂນລະເອີ້ນຕຸຕີດເດ້ພີ່ນ້ອງ. ນີ້ ຕຸຕີດ. ຕອນນີ້ແມ່ສາວຄອນກຳລັງຖາມທາງພີ່ນ້ອງ ເພາະວ່າເຮົາຊິມີທາງໄປຕໍ່ເນາະ. ອາກາດມື້ນີ້ພໍດີ ແບບບໍ່ຮ້ອນບໍ່ໜາວເກີນໄປ. ດຽວນີ້ຄົນກຳລັງເລີ່ມມາແລ້ວເນາະພີ່ນ້ອງ. ຄົນກຳລັງເລີ່ມມາແລ້ວ. ບ່ອນຈອດລົດກໍກວ້າງດີເນາະ. ມື້ນີ້ມັນເປັນມື້ລາຊະການນີ້ ຄົນກໍອາດຈະມາບໍ່ຫຼາຍ ແຕ່ແລງໆນະ ຄົນກໍເລີ່ມມາດອກ ມານັ່ງຫຼິ້ນເຢັນໆ ພີ່ນ້ອງ. ພີ່ນ້ອງ ຕອນນີ້ເຮົາກໍກິນນ້ຳຕຸຕີດສຳເລັດແລ້ວເນາະ ເຮົາຊິພາກັນເດີນທາງກັບກ່ອນ ແລະ ອາຫານທີ່ເຮົາກິນລວບລວມແລ້ວກະມີປີ້ງ ລີ້ນໝູ ແລ້ວກະມີປາເຜົາໂອ່ງ ແລ້ວກະມີຕຳບັກຫຸ່ງ ມີຕຳໝີ່ ແລ້ວກະມີນ້ຳດື່ມ ມີເປັບຊີ ແລ້ວກະມີໄຂ່ລູກ ໄຂ່ລູກນີ້ຄືແຊບແຮງພີ່ນ້ອງ ລູກອ່ອນໆໜຶ່ງເນາະ. ແລ້ວກະແມ່ປ້າທີ່ມາແຕ່ວຽງຈັນເພິ່ນກະຊື້ໂອອິຊິໃຫ້ປ້າມຸ້ຍຕຸກໜຶ່ງ. ແລ້ວກະລວມໆແລ້ວທີ່ຈ່າຍເງິນໃຫ້ຮ້ານອາຫານກະປະມານ 296,000 ເກືອບຢາກຮອດ 300,000 ແທ້. ຄັນໄລ່ກະປະມານ 600 ຖືກເປັນເງິນໄທເນາະພີ່ນ້ອງເນາະ 600 ເນາະ. ຖືວ່າອາຫານຢູ່ນີ້ກະບໍ່ແພງຫຼາຍ ກະຄຸ້ມຢູ່ເນາະ. ແລະ ຕອນນີ້ເຮົາກະຊິພາກັນເດີນທາງກັບກ່ອນ. ໃຫ້ພີ່ນ້ອງເປັນກຳລັງໃຈໃຫ້ເຮົາແດ່ເດີ. ຝາກກົດ Subscribe ກົດໄລ ກົດແຊໃຫ້ແດ່ເດີ. ສະບາຍດີ ບາຍບາຍ.